ຍດີ ມາພົບກັບມິມີມົວມອງອີກເຊັ່ນເຄີຍ. ມື້ນີ້ມິມີມາຕອບຄຳຖາມທີ່ຫຼາຍໆຄົນຖາມເຂົ້າມາກັນເລີຍວ່າ ຊ່ວງເວລາທີ່ດີຂອງການຕັດຊຸດເຈົ້າບ່າວແມ່ນຊ່ວງໃດ? ເຊິ່ງມິມີມີຄຳຕອບໃນຄລິບນີ້ເດີ. ຊ່ວງເວລາທີ່ດີໃນການຕັດຊຸດເຈົ້າບ່າວ ກໍຄືຊ່ວງເວລາ 2 ຫາ 3 ເດືອນກ່ອນງານແຕ່ງ ຫຼືວ່າຫຼາຍກວ່ານັ້ນຍິ່ງດີ. ເປັນຫຍັງຄືວ່າເປັນຊ່ວງເວລານັ້ນກຳລັງດີ? ຍ້ອນວ່າມິມີຄິດເຖິງການຈັດງານທີ່ມິມີເຄີຍໄດ້ຮັບລູກຄ້າຕົວຈິງເນາະ. ການຈັດງານແຕ່ງມັນມີຫຼາຍໆອົງປະກອບເລີຍ, ບໍ່ແມ່ນວ່າແຕ່ງານ ເສື້ອຜ້າໜ້າຜົມຢ່າງດຽວເນາະ. ຫຼາຍໆອົງປະກອບມັນເປັນເລື່ອງຈຸກຈິກ. ມິມີເລີຍຢາກໃຫ້ເຜື່ອເວລາໄວ້ 2 ຫາ 3 ເດືອນຢ່າງຕ່ຳເລີຍແຫຼະ. ບາງຄົນຍັງເຂົ້າໃຈຜິດວ່າ ໂอ๊ຍ ເຜື່ອເວລາຈັກເດືອນໜຶ່ງກໍພໍແຫຼະ ກ່ອນມື້ແຕ່ງຫັ້ນນະ. ສົມມຸດວ່າດອງເດືອນ 12 ຊະ ຕັດເດືອນ 11 ກໍໄດ້ແຫຼະ ເພາະວ່າເຫຼືອເວລາຕັ້ງເດືອນໜຶ່ງ. ອັນທີ່ຈິງແມ່ນເຂົ້າໃຈຜິດເດີ. ມິມີຊິມາໄຈ້ແຍກສູ່ຟັງວ່າເປັນຫຍັງຕ້ອງເຜື່ອເວລາ 2 ຫາ 3 ເດືອນຢ່າງຕ່ຳເລີຍ. ສົມມຸດວ່າທ່ານນີ້ຈະແຕ່ງງານເນາະ ເດືອນ 11 ອອກພັນສານີ້ ທ່ານຄິດວ່າທ່ານຄວນຈະຕັດສູດໃນເວລາໃດ? ຖ້າເປັນມິມີ ມິມີຈະແນະນຳວ່າ ຕັດສູດກ່ອນ 2 ຫາ 3 ເດືອນ ຄືມິມີເວົ້າກ່ອນເນາະ. ສົມມຸດວ່າງານເດືອນ 11 ເນາະ ກໍຕັດສູດປະມານເດືອນ 9 ຫາເດືອນ 8. ເພື່ອຫຍັງເນາະ? ບາງຄົນນີ້ອາດຈະຄິດວ່າ ອ້າວ ສູດໃສ່ແຄ່ງານດອງ. ທ່ານລືມໄປແລ້ວ ລືມອີກຢ່າງໜຶ່ງວ່າ ສູດບໍ່ແມ່ນໃສ່ແຕ່ມື້ແທ້ ຕ້ອງຄິດໄລ່ຖ່າຍພຣີເວັດດິ້ງພ້ອມ. ສົມມຸດວ່າເຮົາດອງເດືອນ 11 ເນາະ ທີ່ມິມີເວົ້າ ເຮົາອາດຈະຈອງຄິວຖ່າຍຮູບໄດ້ກ່ອນມື້ງານ ອາດຈະເດືອນໜຶ່ງ ຫຼື 2 ເດືອນ ແລ້ວແຕ່ເຮົາຈອງໄດ້. ສົມມຸດວ່າເຮົາຈອງເດືອນ 11 ເນາະ ເຮົາຈອງຄິວຖ່າຍຮູບໄດ້ເດືອນ 9 ຊະ. ສົມມຸດເຮົາຈອງຄິວຖ່າຍຮູບໄດ້ເດືອນ 9 ເຮົາຄວນຕັດສູດມື້ໃດ? ມິມີແນະນຳໃຫ້ຕັດສູດເດືອນ 8. ເພາະຫຍັງ? ເພາະວ່າເຮົາຕ້ອງຊຸດ ເຮົາຕ້ອງແລ້ວ ທຸກຢ່າງເຮົາຕ້ອງແລ້ວກ່ອນ. ຫຼັງຈາກຊຸດແລ້ວ ເຮົາຕ້ອງຖ່າຍພຣີເວັດດິ້ງເນາະ, ພຣີເວັດດິ້ງຕົ້ນເດືອນ 9 ທີ່ມິມີເວົ້າເນາະ, ຕົ້ນເດືອນ 9. ແມ່ນຢູ່ວ່າຖ່າຍພຣີເວັດດິ້ງນີ້ແຄ່ 2 ຫາ 3 ວັນ, ແຕ່ວ່າກວ່າເຮົາຈະໄດ້ຮູບເດ. ແລະ ສົມມຸດວ່າເຮົາເຫຼືອເວລາຫຼາຍ ກວ່າຈະຮອດເດືອນ 11 ເຫຼືອເວລາຕັ້ງ 2 ເດືອນ, ເຮົາຍັງມີເວລາໄດ້ໄປກະກຽມອັນອື່ນອີກຫຼາຍໆຢ່າງ, ເພາະວ່າງານດອງ ຄືມິມີເວົ້າແຫຼະ ມັນບໍ່ມີແຕ່ຢ່າງດຽວ, ມັນຕ້ອງໄດ້ມີຫຼາຍຢ່າງ ອົງປະກອບ ເຈົ້າພາບເດ ອາຫານເດ ສະຖານທີ່ຄວນເປັນແນວໃດ ດອກໄມ້ເດເນາະ. ອັນນີ້ແຫຼະ ຖ້າເຮົາແລ້ວໄປວຽກໜຶ່ງ ເຮົາກໍຈະແລ້ວໆໄປຫຼາຍໆວຽກ. ຖ້າສົມມຸດວ່າເຮົາໄປກຽມຈໍ້ ຖາມວ່າໄດ້ບໍ່? ໄດ້, ບໍ່ແມ່ນວ່າບໍ່ໄດ້, ແຕ່ວ່າມັນຈະເລັ່ງໂຕເຮົາເອງໃຫ້ເມື່ອຍ. ແທນທີ່ເຮົາຈະຕ້ອງໃຊ້ເວລາເພື່ອເຮັດອັນອື່ນນຳ ຄິດອັນອື່ນນຳ ເຮົາພັດບໍ່ມີເລີຍ. ເພາະວ່າງານດອງມັນເປັນງານໃຫຍ່ເນາະ ເຮົາກໍຮູ້ຢູ່ແລ້ວ. ສະນັ້ນນະ ຢ່າລີລໍ ຢ່າຊ້າເດີ. ສຳລັບຜູ້ໃດຍັງຄິດບໍ່ອອກວ່າ ຂ້ອຍຊິດອງເດືອນນັ້ນ ຊິດອງເດືອນນີ້ ຂ້ອຍຄວນຊິຕັດສູດເດືອນໃດ ແນວໃດຈັ່ງໃດ ກະລອງສົ່ງຄຳຖາມນີ້ເຂົ້າມາເບິ່ງເດີ. ລອງບອກເບິ່ງວ່າ ຢາກຮູ້ແບບໃດ ມິມີຈະຕອບຄຳຖາມທຸກໆຄຳຖາມເລີຍ. ບໍ່ວ່າຈະສົ່ງເຂົ້າມາອິນບັອກ ຫຼືວ່າກ້ອງຄລິບນີ້ກໍຕາມ ສົ່ງເຂົ້າມາເດີ. ຫຼືວ່າຜູ້ໃດຍັງມີຄຳຖາມໃໝ່ໆ ນອກຈາກຄຳຖາມໂຕນີ້ກະສົ່ງເຂົ້າມາໄດ້. ສຳລັບຄລິບນີ້ມິມີໄປກ່ອນເດີ. ບາຍບາຍ.